ບໍລິສັດລາວໄຂຢວນບໍ່ແຮ່ຈຳກັດ ໄດ້ຈັດພິທີວາງສີລາລຶກກໍ່ສ້າງພື້ນຖານໂຄງລ່າງເຂດນິຄົມອຸດສາຫະກຳເສດຖະກິດໝູນວຽນລາວໄຂຢວນ ພ້ອມດ້ວຍສະເຫຼີມສະຫຼອງຄົບຮອບ 10 ປີຂອງບໍລິສັດຕົງຟານເທຍທາ ແລະ ສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ສາກົນ 2026. ເຂົ້າຮ່ວມໃນພິທີດັ່ງກ່າວໂດຍມີທ່ານ ສົມສະຫວາດ ເລັ່ງສະຫວັດ ອະດີດຮອງນາຍົກລັດຖະມົນຕີ, ທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ສົມໃຈ ພານີຈັນ ຮອງເລຂາພັກແຂວງ, ທ່ານ ຫານ ຮຸຍລູ ປະທານບໍລິສັດລາວໄຂຢວນ, ມີບັນດາແຂກຖືກເຊີນເຂົ້າຮ່ວມ. ທ່ານ ຫວາງ ເຕີສວນ ຜູ້ອຳນວຍການບໍລິສັດລາວໄຂຢວນບໍ່ແຮ່ຈຳກັດ ໄດ້ກ່າວວ່າ ນັບແຕ່ປີ 2008 ບໍລິສັດໄດ້ເຂົ້າມາດຳເນີນທຸລະກິດໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນເວລາ 17 ປີ ໂດຍມຸ່ງໝັ້ນໃນການຄົ້ນຄວ້າ ແລະ ນຳໃຊ້ຊັບພະຍາກອນເກືອໂປຕາຊຽມຢ່າງມີປະສິດທິຜົນ. ປັດຈຸບັນ ບໍລິສັດສາມາດຜະລິດປຸຍໂປຕາຊຽມໄດ້ຫຼາຍກວ່າ 1 ລ້ານໂຕນຕໍ່ປີ, ເຊິ່ງບໍ່ພຽງແຕ່ສ້າງຊື່ສຽງໃຫ້ແກ່ປຸຍໂປຕາຊຽມລາວໃນລະດັບສາກົນ, ແຕ່ຍັງມີສ່ວນສຳຄັນໃນການຊຸກຍູ້ການພັດທະນາເສດຖະກິດສັງຄົມ ແລະ ຂະບວນການຫັນເປັນອຸດສາຫະກຳຂອງປະເທດລາວ. ໂຄງການດັ່ງກ່າວມີເນື້ອທີ່ປະມານ 1,000 ເຮັກຕາ, ຈຸດປະສົງເພື່ອສ້າງກຸ່ມອຸດສາຫະກຳທັນສະໄໝ ໂດຍອີງໃສ່ການນຳຊັບພະຍາກອນກັບມານຳໃຊ້ໃໝ່ຢ່າງມີປະສິດທິພາບສູງ, ການເຊື່ອມໂຍງອຸດສາຫະກຳທີ່ສົມບູນແບບ ແລະ ການພັດທະນາອຸດສາຫະກຳທີ່ເປັນມິດຕໍ່ສິ່ງແວດລ້ອມ. ເຂດນິຄົມດັ່ງກ່າວຈະກວມເອົາອຸດສາຫະກຳສຳຄັນເຊັ່ນ ການປຸງແຕ່ງເກືອໂປຕາຊຽມແບບລົງເລິກ, ເຄມີ, ເກືອ, ໂບຣມິນ, ພະລັງງານທົດແທນ, ກະສິກຳສີຂຽວ ແລະ ການບໍລິຫານການຄ້າອື່ນໆ ເພື່ອຊ່ວຍຜັກດັນໃຫ້ລາວປ່ຽນຈາກປະເທດຜູ້ສົ່ງອອກຊັບພະຍາກອນ ໄປສູ່ການພັດທະນາໂດຍອຸດສາຫະກຳເປັນແກນນຳ. ພິທີວາງສີລາເລີກໃນຄັ້ງນີ້ຖືເປັນບາດກ້າວສຳຄັນ ບໍ່ພຽງແຕ່ໃນການເລີ່ມຕົ້ນກໍ່ສ້າງພື້ນຖານໂຄງລ່າງ, ແຕ່ຍັງເປັນການປູທາງສູ່ການພັດທະນາເສດຖະກິດໝູນວຽນ ແລະ ການເຕີບໂຕຢ່າງຍືນຍົງຂອງ ສປປ ລາວ ໃນອະນາຄົດ. ແລະ ໃນວັນດຽວກັນ, ບໍລິສັດກໍໄດ້ຈັດພິທີສະເຫຼີມສະຫຼອງວັນສ້າງຕັ້ງບໍລິສັດຄົບຮອບ 10 ປີ. ທ່ານ ຫວາງ ເຕີສວນ ຜູ້ອຳນວຍການບໍລິສັດລາວໄຂຢວນບໍ່ແຮ່ຈຳກັດ ໄດ້ກ່າວຕື່ມອີກວ່າ, ໄລຍະຜ່ານມາ, ບໍລິສັດໄດ້ຜ່ານຜ່າອຸປະສັກຄວາມຍາກລຳບາກມາດ້ວຍກັນ, ຈົນສາມາດສ້າງປະຫວັດສາດໃນການຜະລິດປຸຍໂປຕາຊຽມຈາກບໍ່ມີຫຍັງຈົນເຖິງຜົນຜະລິດ 500,000 ໂຕນ ແລະ ເພີ່ມຂຶ້ນໄປເລື້ອຍໆ ຈົນເຖິງ 1 ລ້ານໂຕນ, ໂດຍສະເພາະໃນປີ 2025 ພວກເຮົາໄດ້ບັນລຸກຳລັງການຜະລິດສູງສຸດ ແລະ ຄາດວ່າໝົດປີຈະສາມາດສ້າງຜົນການຜະລິດໄດ້ 1,300,000 ໂຕນ. ໃນຕອນບ່າຍຂອງມື້ດຽວກັນ ໄດ້ສຳເລັດພິທີການວາງສີລາເລີກຂອງເຂດອຸດສາຫະກຳເສດຖະກິດໝູນວຽນຄົບວົງຈອນ. ພິທີໃນຄັ້ງນີ້ເປັນການປ່ຽນແປງໃໝ່ຢ່າງເປັນທາງການ ຈາກການພັດທະນາຊັບພະຍາກອນດຽວ ໄປສູ່ຂັ້ນຕອນການພັດທະນາໃໝ່ແບບຕ່ອງໂສ້ຄົບວົງຈອນ, ບໍ່ພຽງແຕ່ເປັນຂັ້ນຕອນສຳຄັນໃນການພັດທະນາຂອງບໍລິສັດເທົ່ານັ້ນ, ແຕ່ຈະເປັນບາດກ້າວໝັ້ນຄົງຂອງການພັດທະນາໃນຮູບແບບສີຂຽວ. ພ້ອມນັ້ນ, ອຳນວຍການບໍລິສັດລາວໄຂຢວນ ໄດ້ສະແດງຄວາມຂອບໃຈຕໍ່ລັດຖະບານລາວທຸກຂັ້ນທີ່ໄດ້ເຊື່ອໝັ້ນ ແລະ ໃຫ້ການສະໜັບສະໜູນຊຸກຍູ້ ແລະ ຂໍຂອບໃຈມາຍັງພະນັກງານທຸກຄົນທີ່ອອກເຫື່ອແຮງເຂົ້າໃນການເຮັດວຽກຂອງບໍລິສັດ ແລະ ໃນປີ 2026 ນີ້ ບໍລິສັດຈະສືບຕໍ່ປະຕິບັດໜ້າທີ່ຕໍ່ອົງກອນໃຫ້ເຂັ້ມແຂງ ແລະ ຮັບປະກັນວ່າ ກຳລັງການຜະລິດປຸຍໂປຕາຊຽມຈະເພີ່ມທະວີຂຶ້ນເລື້ອຍໆ ແລະ ຈະສົ່ງເສີມການກໍ່ສ້າງສວນນິຄົມອຸດສາຫະກຳເສດຖະກິດໝູນວຽນ ເພື່ອທະວີການດຶງດູດການລົງທຶນທີ່ມີຄຸນນະພາບ, ຂະຫຍາຍ ແລະ ເພີ່ມຄຸນຄ່າຂອງອຸດສາຫະກຳຕ່ອງໂສ້, ສ້າງເປັນກຸ່ມອຸດສາຫະກຳຕ່ອງໂສ້ທີ່ທັນສະໄໝ, ທີ່ມີຄວາມກ້າວໜ້າທາງດ້ານເຕັກໂນໂລຊີ, ເປັນມິດຕໍ່ສິ່ງແວດລ້ອມ ແລະ ມີຄຸນນະພາບສູງ, ຊຸກຍູ້ສົ່ງເສີມການຮ່ວມມືລາວ-ຈີນ. ທ່ານ ມະໄລທອງ ກົມມະສິດ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດຂອງບໍລິສັດຕົງຟາງເທຍຖາ ກໍຄືບໍລິສັດລາວໄຂຢວນບໍ່ແຮ່ຈຳກັດ ທີ່ໄດ້ຮັບຜົນສຳເລັດຢ່າງສູງໃນການລົງທຶນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນໂຄງການຂຸດຄົ້ນ ແລະ ປຸງແຕ່ງເກືອໂປຕາສ ທີ່ເຫັນໄດ້ວ່າຕະຫຼອດ 10 ກວ່າປີຜ່ານມາ, ໂຄງການດັ່ງກ່າວໄດ້ມີການຂະຫຍາຍຕົວຢ່າງຕໍ່ເນື່ອງ, ເປັນສ່ວນໜຶ່ງທີ່ສຳຄັນໃນການສ້າງວຽກເຮັດງານທຳ ແລະ ມີສ່ວນສົ່ງເສີມການພັດທະນາເສດຖະກິດສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະແມ່ນແຂວງຄຳມ່ວນ. ນອກຈາກຂຸດຄົ້ນ ແລະ ປຸງແຕ່ງເກືອໂປຕາສແລ້ວ, ທາງບໍລິສັດຍັງໄດ້ລົງທຶນພັດທະນານິຄົມອຸດສາຫະກຳເສດຖະກິດໝູນວຽນລາວໄຂຢວນ ເພື່ອດຶງດູດນັກລົງທຶນເຂົ້າມາລົງທຶນ ສ້າງໂຮງງານການຜະລິດທີ່ເປັນຕ່ອງໂສ້ການຜະລິດ, ເຊິ່ງຈະເຮັດໃຫ້ສາມາດນຳໃຊ້ຫາງແຮ່ ແລະ ແຮ່ຕິດພັນຂອງໂຄງການຂຸດຄົ້ນ ແລະ ປຸງແຕ່ງເກືອໂປຕາສໃຫ້ເກີດຜົນປະໂຫຍດສູງສຸດ. ໂຄ ງການສ້າງນິຄົມອຸດສາຫະກຳ ແມ່ນບໍລິສັດລາວຄ້າຢວນພັດທະນາຈຳກັດຜູ້ດຽວ. ພ້ອມດຽວກັນນັ້ນ, ທາງບໍລິສັດຍັງໄດ້ດຳເນີນການດຶງດູດການລົງທຶນຈຳນວນ 14 ບໍລິສັດ ທີ່ໄດ້ລົງນາມລວມມູນຄ່າ 2.8 ຕື້ຢວນ ຫຼື 400 ລ້ານກວ່າກີບ ຫຼື 400 ກວ່າລ້ານໂດລາສະຫະລັດ. ປັດຈຸບັນ, ເພື່ອກະກຽມສ້າງຕັ້ງເປັນນິຄົມອຸດສາຫະກຳ, ບໍລິສັດລາວຄ້າຢວນພັດທະນາຈຳກັດ ໄດ້ດຳເນີນການກໍ່ສ້າງພື້ນຖານໂຄງລ່າງຈຳນວນໜຶ່ງແລ້ວ.